ນີ້ກໍຄືແກງລີນເນາະ ແກງລີນ ເປັນເຊລະນອງນີ້ພີ່ນ້ອງ ເຊລະນອງ. ແຕ່ວ່າຢູ່ນັ້ນມັນມີແກງ ມີກ້ອນຫີນ ມັນເປັນແກງ ເຂົາກໍເລີຍເອີ້ນວ່າແກງລີນ. ຊ່ວງສົງການປີໃໝ່ເພິ່ນກະຈະຕັ້ງຕູ້ ແລ້ວກະຂາຍເຄື່ອງຕາມເສັ້ນທາງ ຕາມເດີ່ນນີ້ພີ່ນ້ອງເອີຍ. ເພິ່ນຈະຕັ້ງວົງດົນຕີຢູ່ກາງນັ້ນເລີຍ ຢູ່ກາງນ້ຳເລີຍ. ແຕ່ວ່າຍາມເດືອນ 4 ນັ້ນຈະບໍ່ມີນ້ຳເນາະ ມັນແຫ້ງເນາະ. ຕອນນີ້ເຂົາປ່ອຍເຂື່ອນແລ້ວ ນ້ຳກໍຫຼຸດລົງອີກພີ່ນ້ອງເອີຍ. ເວລາຊ່ວງສົງການນະ ຄົນຈະຫຼິ້ນແຖວນີ້ເຕັມເລີຍພີ່ນ້ອງເອີຍ ປະມານເປັນໝື່ນພຸ້ນແຫຼະຄົນ. ວ້າ ມ່ວນພີ່ນ້ອງເອີຍ ເຫັນບັນຍາກາດຕອນນັ້ນເລີຍ ຕອນສະໄໝຍັງຮຽນ ຫຼິ້ນກັບໝູ່ແຖວນີ້ ສະໄໝຍັງຮຽນຢູ່ແກງລີນນີ້ ໄປຫຼິ້ນກັບໝູ່ຢູ່ນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼວງເຜົ່າວັງກອງ. ຕອນນີ້ເຮົາກະຢູ່ທີ່ໝູ່ບ້ານແກງລີນ ຫຼືວ່າຢູ່ທີ່ເຊລະນອງເນາະ ຢູ່ແກງລີນພີ່ນ້ອງ. ເຮົາກະມາທ່ຽວ ປີນີ້ເຮົາຫາກະມາທຳອິດ ສະເພາະປີ 2026 ນີ້ ເຮົາຫາກະມາຄັ້ງແລກເລີຍພີ່ນ້ອງເອີຍ. ເຮົາກະມາຊົມວິຖີຊີວິດເນາະ ເພາະວ່າຕອນນີ້ເຫັນເຂົາເຈົ້າສອນປາຢູ່ເດ້ພີ່ນ້ອງ. ຕອນນີ້ເຮົາກະຢູ່ທີ່ຫໍຄອຍ ເຮົາຊົມວິວເນາະ ວິວບັນຍາກາດຍາມທ່ຽງໆ ພີ່ນ້ອງ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມໄປເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ນີ້ກໍຄືແກງລີນເນາະ ແກງລີນ ເປັນເຊລະນອງນີ້ພີ່ນ້ອງ ເຊລະນອງ. ແຕ່ວ່າຢູ່ນັ້ນມັນມີແກງ ມີກ້ອນຫີນ ມັນເປັນແກງ ເຂົາກໍເລີຍເອີ້ນວ່າແກງລີນ. ຊ່ວງສົງການປີໃໝ່ເພິ່ນກະຈະຕັ້ງຕູ້ ແລ້ວກະຂາຍເຄື່ອງຕາມເສັ້ນທາງ ຕາມເດີ່ນນີ້ພີ່ນ້ອງເອີຍ. ເພິ່ນຈະຕັ້ງວົງດົນຕີຢູ່ກາງນັ້ນເລີຍ ຢູ່ກາງນ້ຳເລີຍ. ແຕ່ວ່າຍາມເດືອນ 4 ນັ້ນຈະບໍ່ມີນ້ຳເນາະ ມັນແຫ້ງເນາະ. ຄົນເຕັມອີ່ຫຼີພີ່ນ້ອງເອີຍ ເບິດເຂດເມືອງນອງ ແລ້ວກະເມືອງເຊໂປນ ອີກຫຼາຍໆເມືອງທີ່ວ່າເຂົາເຈົ້າມາທ່ຽວຢູ່ນີ້. ຕອນນີ້ເຮົາກະຊິມາພາທຸກຄົນ ພໍ່ແມ່ພີ່ນ້ອງໄປຮັບຊົມນຳກັນເນາະ ມາເບິ່ງວິຖີຊີວິດ ເຂົາເຈົ້າອາບນ້ຳ ແລ້ວກະສອນປາສອນຫຍັງ ບໍ່ຮູ້ວ່າເຂົາເຈົ້າຍັງສອນຢູ່ບໍ່ ເຮົາກະຊິໄປເບິ່ງ ໄປຮັບຊົມກັນພີ່ນ້ອງ. ຕອນນີ້ນ້ຳເຊລະນອງ ຫຼືວ່ານ້ຳເຂື່ອນເນາະ ຕອນນີ້ເຂົາປ່ອຍເຂື່ອນແລ້ວ ນ້ຳກະຫຼຸດລົງອີກພີ່ນ້ອງເອີຍ. ເພາະວ່າຢູ່ນີ້ກະເປັນບ່ອນທີ່ເຂົາເຈົ້າຈອດເຮືອເນາະ ເວລາໄປຫາປາບໍ ໄປໄຮ່ ໄປພູໄປນັ້ນນະ ເພິ່ນກະຈອດໄວ້ຢູ່ນີ້ ເວລາໄປຫາປາ ໄປໃສ່ມອງ. ຕອນແລກໆ ນ້ຳກະຊ່ວງເດືອນ 6 ເດືອນ 7 ກະຖ້ວມໄປຮອດນັ້ນເລີຍພີ່ນ້ອງເອີຍ ແຕ່ວ່າຊ່ວງນີ້ເພິ່ນກະປ່ອຍນ້ຳເນາະ ໃກ້ຊິຮອດຊ່ວງສົງການປີໃໝ່ ເພິ່ນກະປ່ອຍ ແລ້ວກະນ້ຳກະຫຼຸດລົງ ພໍດີຫຼິ້ນສົງການເລີຍພີ່ນ້ອງເອີຍ. ຊ່ວງສົງການເພິ່ນຈະຕັ້ງວົງດົນຕີກະບ່ອນກາງນັ້ນເລີຍເນາະ ເຕັມເລີຍຄົນແຖວນີ້ພີ່ນ້ອງເອີຍ ຄົນຈະມາຫຼິ້ນສົງການ. ເວລາຊ່ວງສົງການນະ ຄົນຈະຫຼິ້ນແຖວນີ້ເຕັມເລີຍພີ່ນ້ອງເອີຍ ປະມານເປັນໝື່ນພຸ້ນແຫຼະຄົນ ຫຼາຍ ເຂົາເຈົ້າມາຫຼິ້ນແກງຢູ່ນີ້ນະ. ເຂົາເຈົ້າຈະຫຼິ້ນແຖວນີ້ອີກຫຼາຍໆຄົນພີ່ນ້ອງເອີຍ ເຕັມເລີຍຄົນຢູ່ແຖວນີ້ນະ ແລະເຂົາເຈົ້າກະຫຼິ້ນບ່ອນນີ້ ພາສາບ້ານເຮົາເອີ້ນວ່າສະຫຼອດ ສະຫຼອດຈວດນະ. ຢູ່ນັ້ນກະເປັນເຂື່ອນ ເຂື່ອນເຊລະນອງເນາະ ໄກປະມານ 10 ກິໂລແມັດແຫຼະ ແຕ່ນີ້ຫານັ້ນ ປະມານ 10 ກິໂລແມັດ. ຈະໃສ່ດີເດ້ພີ່ນ້ອງເອີຍ ວ່າຊ່ວງນີ້ກະເດືອນ 2 ເນາະ ເດືອນ 2 ອີກໜ້ອຍເຂົາເຈົ້າກະໄປອາບນ້ຳເນາະ. ໂຕສະແງດບໍ່ ເບີດເອົາບໍ່? ປ້າ ມ່ວນ ເຫັນບັນຍາກາດຕອນນັ້ນເລີຍ ຕອນສະໄໝຍັງຮຽນ ຫຼິ້ນກັບໝູ່ແຖວນີ້ ສະໄໝຍັງຮຽນຢູ່ແກ້ງລີ້ນນີ້ ໄປຫຼິ້ນກັບໝູ່ຢູ່ນີ້ ຫຼາຍຄົນ ຮູ້ບໍ່? ຕອນນີ້ເວລາ 12 ໂມງແລ້ວພີ່ນ້ອງ. ເບິ່ງເດັກນ້ອຍເຂົາເຈົ້າຫຼິ້ນ. ຕະບົນສະແງດບໍ່? ເຢັນເດ້ ນ້ຳເຢັນເດ້ພີ່ນ້ອງ ແຕ່ວ່າເດັກນ້ອຍວ່າບໍ່ໜາວ. ສະບາຍດີ ເພິ່ນກ້າເຂົ້າກ້ອງ ໃຫ້ເພິ່ນເບິ່ງບັດໃຫຍ່ນີ້ ໃຫ້ເພິ່ນເບິ່ງຄລິບນີ້ບັດໃຫຍ່ ຕອນເພິ່ນຫຼິ້ນນ້ຳ ໃຫຍ່ມາຄືຊິງາມເດ້ ເດັກນ້ອຍ. ຕອນນັ້ນກະນ້ຳໂລ່ງໆນະ ຊ່ວງເດືອນ 4 ເດືອນ 5 ນີ້ແຫຼະ. ເຂດນັ້ນເຮົາກະໄປຫາຫອຍເນາະ ນີ້ ໄປຮອດພຸ້ນເລີຍເດ້ ຫາຫອຍ ແລ້ວກະໃສ່ມອງແຖວນີ້ ບັນຍາກາດແຖວນີ້ເຄີຍຜ່ານມາແລ້ວພີ່ນ້ອງເອີຍ. ໝູ່ບ້ານແກ້ງລີ້ນ ບ່ອນນັ້ນຈະເປັນສຸກສາລາເນາະ ຫຼືວ່າເປັນໂຮງໝໍ ໂຮງໝໍນ້ອຍພີ່ນ້ອງ. ແຖວນີ້ກໍຈະເປັນບ້ານຄົນ ໝູ່ບ້ານຄົນ. ຕອນນີ້ເຂົາກຳລັງສ້າງແນວໃດເຂົາເອີ້ນວ່າ ຈຸດສຸມເນາະ ຈຸດສຸມກໍມີແລ້ວ ແຕ່ວ່າເຂົາເຮັດ ເຂົາວ່າຊິຕັ້ງຕົວເມືອງ ຕົວເມືອງນ້ອຍໆຢູ່ນີ້ນະ ພຸ້ນຢູ່ ປະມານ 400-500 ແມັດນີ້ແຫຼະ ຈັ່ງຮອດຈຸດໂຮງຮຽນ. ນີ້ຈະເປັນໝູ່ບ້ານແກ້ງລີ້ນນະ ບ້ານນີ້ຄ່ອນຂ້າງຈະກຳລັງຈະພັດທະນາຢູ່ ວ່າເຂົາຈະສ້າງເມືອງນ້ອຍ ເມືອງນ້ອຍໆ. ເສັ້ນທາງໝູ່ບ້ານນີ້ກະຄ່ອນຂ້າງຈະດີຢູ່ນະ.